ມີນ້ອງເພິ່ນທັກເຂົ້າມາວ່າ ເອື້ອຍເຮັດແປ້ງໂຣຕີກອບເປັນບໍ່? ນີ້ເດີ ເອື້ອຍຊິພາເຮັດມື້ນີ້. ກ່ອນອື່ນເບິດນີ້ ເຮົາກໍຈະມາເຮັດແປ້ງຊັ້ນໃນກ່ອນ. ສ່ວນແປ້ງຊັ້ນໃນນີ້ກໍຈະມີອັນນ້ຳມັນພືດກັບແປ້ງອະເນກປະສົງຂອງເຮົາຫັ້ນເນາະ ຫຼືວ່າແປ້ງສາລີເນາະ. ມີແຕ່ສອງສ່ວນນີ້ນວດເຂົ້າກັນ ແລ້ວກໍຈະປັ້ນເປັນກ້ອນປະໄວ້. ອັນນີ້ແມ່ນແປ້ງຊັ້ນນອກເນາະ. ສ່ວນແປ້ງຊັ້ນນອກນີ້ກໍຈະມີນ້ຳ ແລ້ວກໍນ້ຳຕານ ແລ້ວກໍນ້ຳປູນໃສ ແລ້ວກໍຕົບທ້າຍດ້ວຍນ້ຳມັນພືດເນາະ. ສ່ວນນ້ຳ ນ້ຳຕານ ນ້ຳປູນໃສ ເຮົາຈະຄົນໃຫ້ມັນລະລາຍກ່ອນ ແລ້ວກໍປະສົມເຂົ້າກັບແປ້ງ. ເມື່ອປະສົມເຂົ້າກັນດີແລ້ວ ເຮົາຈຶ່ງຄ່ອຍເຕີມນ້ຳມັນເນາະ ແລ້ວເຮົາກໍຈະນວດແປ້ງເຮົາຫັ້ນໄປ ນວດໄປຈົນວ່າມັນເຂົ້າກັນດີ ມັນນຽນພຸ້ນແຫຼະ. ຖ້າວ່າເຮົານວດໄປແລ້ວຮູ້ສຶກວ່າແປ້ງຫັ້ນຍັງແຫ້ງໆຢູ່ຫັ້ນນະ ເຮົາກໍສາມາດຕື່ມນ້ຳລົງໄປອີກໄດ້ເນາະ. ຫຼັງຈາກທີ່ວ່າຕື່ມນ້ຳລົງໄປແລ້ວ ເຮົາກໍຈະນວດໄປ. ສ່ວນນ້ຳນີ້ແມ່ນນ້ຳດື່ມເຮົາທຳມະດານີ້ແຫຼະເນາະ ແລ້ວນ້ຳອັນປູນໃສຫັ້ນແມ່ນນ້ຳປູນທີ່ວ່າຄົນເຖົ້າເຂົາເຈົ້າຄ້ຽວໝາກຫັ້ນນະ ເຮົາຈະມາແຊ່ເອົາແຕ່ນ້ຳໃສໆຂອງມັນຫັ້ນ ແລ້ວກໍນວດແປ້ງໃຫ້ຈົນມັນນຽນ ແລ້ວກໍຈະພັກໄວ້ 10 ຫາ 15 ນາທີ. ຫຼັງຈາກທີ່ວ່າເຮົາພັກໄວ້ແລ້ວ ແລ້ວເຮົາກໍຈະມາແບ່ງແປ້ງຫັ້ນ ເພື່ອວ່າຈະໄດ້ມາຫໍ່ກັບແປ້ງຊັ້ນໃນທີ່ວ່າເຮົາພັກໄວ້ກ່ອນໜ້ານັ້ນຫັ້ນນະ ມາຫໍ່ຈົນວ່າມັນໝົດທຸກກ້ອນພຸ້ນແຫຼະ. ແປ້ງຊັ້ນນອກຊັ້ນໃນແມ່ນກ່ອນຈະນຳມາເຮັດນີ້ແມ່ນເຮົາຈະໄດ້ພັກໄວ້ກ່ອນເດີທຸກຄົນ ເພື່ອວ່າໃຫ້ມັນ ອັນ ນິ້ມດີເນາະ ເວລາເຮົາມາລີດມັນກໍຈະງ່າຍ. ຫໍ່ແບບນີ້ຈົນເບິດ ຖ້າວ່າເຮົາຢ້ານມັນແຫ້ງກໍໃສ່ຜ້າຂາວປົກໄວ້ກໍໄດ້. ຫຼັງຈາກນັ້ນແລ້ວກໍນຳແປ້ງທີ່ເຮົາຫໍ່ທັງຊັ້ນນອກຊັ້ນໃນແລ້ວນະມາລີດເນາະ ລີດໃຫ້ມັນເປັນແຜ່ນບາງໆແບບນີ້ ພະຍາຍາມຢ່າໃຫ້ມັນແຕກເດີທຸກຄົນ. ແລ້ວກໍມ້ວນເນາະ ມ້ວນໃຫ້ມັນເປັນລັກສະນະຄືກົ້ນຫອຍ ແລ້ວກໍລີດອີກເທື່ອໜຶ່ງ. ເຮົາຈະລີດນຳກັນຢູ່ສອງເທື່ອ ເພາະວ່າແປ້ງເຮົາຈະໄດ້ເປັນຊັ້ນໆນະ. ຫຼັງຈາກລີດໄດ້ທີ່ແລ້ວ ເຮົາກໍຈະພັນເນາະ ພັນແລ້ວມັນກໍຈະເປັນແບບລັກສະນະຄືກົ້ນຫອຍແບບນີ້ທຸກຄົນ. ເຮັດແບບດຽວກັນຈົນໝົດແປ້ງເຮົາຫັ້ນແຫຼະ. ເມື່ອເຮົາເຮັດແລ້ວແລ້ວ ບາດນີ້ເຮົາກໍຈະນຳແປ້ງທີ່ວ່າເຮົາມ້ວນແລ້ວນະມາຕັດອີກ. ຕັດນີ້ແລ້ວແຕ່ຂະໜາດ ຜູ້ໃດມັກໃຫຍ່ມັກນ້ອຍໄດ້ເນາະ. ແລ້ວເຮົາກໍຈະມາລີດແປ້ງທີ່ເຮົາຕັດຫັ້ນ ແຕ່ວ່າໃນການລີດແປ້ງ ເຮົາຈະບໍ່ລີດທາງທີ່ວ່າເຮົາຕັດເນາະ ເຮົາຈະລີດທາງອັນນີ້ມັນ ເພາະວ່າເຮົາລີດທາງຕັດນະ ມັນຈະເຮັດໃຫ້ແປ້ງຫັ້ນແຕກ ເພາະວ່າແປ້ງເຮົານະ ມັນມີທັງຊັ້ນນອກ ແລະ ຊັ້ນໃນເນາະ ກໍຈະລີດປະມານນີ້. ລີດແບບດຽວກັນຈົນໝົດພຸ້ນແຫຼະເນາະທຸກຄົນ. ຖ້າວ່າເຮົາລີດໄປແລ້ວມັນຍັງຕິດອັນໄມ້ລີດແປ້ງເຮົາ ຫຼືວ່າຕິດສາກເຮົານະ ເຮົາກໍໃສ່ແປ້ງແຫ້ງຫັ້ນທາກ່ອນ ແລ້ວຈຶ່ງຄ່ອຍລີດກໍໄດ້. ລີດໄປເນາະ ຜູ້ໃດມີອັນໄມ້ລີດແປ້ງກໍໃສ່ໄມ້ລີດແປ້ງ ອັນນີ້ບໍ່ມີອັນໃສ່ສາກທີ່ວ່າເຮົາຕຳແຈ່ວ ຫຼືວ່າຖ້າຜູ້ໃດບໍ່ມີກໍໃສ່ແກ້ວກໍໄດ້ເນາະ. ແລ້ວກໍມາເຕີມນ້ຳມັນຫັ້ນລົງໃນໝໍ້ໃຫ້ມັນຮ້ອນ ແລ້ວກໍທອດຂະໜົມເຮົາຫັ້ນລົງໄປ. ໃນການທອດເຮົາຈະບໍ່ໃຊ້ໄຟແຮງ ເຮົາຈະໃຊ້ໄຟກາງ. ຖ້າເຮົາໃຊ້ໄຟຮ້ອນແຮງແລ້ວ ມັນຈະເຮັດໃຫ້ຂະໜົມເຮົາໄໝ້ກ່ອນສຸກ ເພາະວ່າແປ້ງທາງໃນຂອງເຮົານະ ມັນຈະມີແຕ່ແປ້ງກັບນ້ຳມັນພືດເນາະ ເວລານະມັນຈະເຮັດໃຫ້ໄໝ້ໄວຫັ້ນນະ. ເຮົາຕ້ອງໃຊ້ໄຟອ່ອນໆ ຄ່ອຍທອດໄປ. ເມື່ອສຸກແລ້ວ ເຮົາກໍຈະຕັກອອກເນາະ ເຫຼືອງສ່ຳນີ້ເຮົາກໍຕັກອອກ. ໜ້າຕາຂອງຂະໜົມເຮົາກໍຈະເປັນປະມານນີ້. ເຮົາຈະມາກິນຄູ່ກັບນົມຂຸ້ນຫວານ ຫຼືວ່າເຮົາຈະໄປເຊື່ອມນ້ຳຕານກໍໄດ້. ຖ້າເບິ່ງຄລິບຕໍ່ໄປເດີ ຈະພາເຊື່ອມນ້ຳຕານ.